ເປັນຫຍັງຄົນເບິ່ງບານເຕະຈຶ່ງຫາຍໄປ? ເມື່ອກ່ອນບານເຕະຢູ່ບ້ານເຮົາເຄີຍຄຶກຄື້ນຫຼາຍ, ເຖິງແມ່ນເດີ່ນຈະບໍ່ໃຫຍ່ ຫຼື ບໍ່ທັນສະໄໝ, ແຕ່ກໍຍັງມີຄົນມາເຊຍ ມາໃຫ້ກຳລັງໃຈກັນຢ່າງໜາແໜ້ນ. ແຕ່ໃນປັດຈຸບັນ, ການປ່ຽນແປງທາງດ້ານເສດຖະກິດ, ສັງຄົມ ແລະ ວິຖີຊີວິດຂອງຜູ້ຄົນ, ຄົນທີ່ມານັ່ງເຊຍຢູ່ຂ້າງເດີ່ນນັ້ນກັບເຫຼືອໜ້ອຍລົງຫຼາຍ. ບາງມື້, ຄົນທີ່ມາເບິ່ງສ່ວນໃຫຍ່ກໍຄືຄົນໃນຄອບຄົວຂອງນັກເຕະເອງ. ບໍ່ມີສຽງເຊຍ, ບໍ່ມີສຽງຮ້ອງ, ສຽງກອງ, ບໍ່ມີຄວາມຄຶກຄື້ນຄືເມື່ອກ່ອນ. ມີແຕ່ສຽງນັກເຕະທີ່ຮ້ອງລັ່ນ ແລະ ສຽງດັງຈາກໝາກຫວີດຂອງກຳມະການ. ເຫັນແລ້ວມັນໜ້າເສົ້າໃຈຫຼາຍ, ເພາະການພັດທະນາບານເຕະບໍ່ມີພຽງແຕ່ນັກເຕະ, ຄູຝຶກ, ແຕ່ຍັງຕ້ອງມີສຽງເຊຍທີ່ສົ່ງກຳລັງໃຈຈາກຜູ້ຊົມ. ແລະ ທ່ຽວໄປເລົ່າໄປຂອງພວກເຮົາຄິດວ່າ ບານເຕະລາວຈະເຕີບໃຫຍ່ໄດ້ ກໍຕ້ອງມີທັງນັກເຕະ ແລະ ກອງເຊຍທີ່ຮ່ວມແຂ່ງຂັນໄປພ້ອມໆກັນ.